ມີໜຸ່ມລາວພີ່ນ້ອງເຂົ້າມາຄອມເມັນໃນຊ່ອງບ່າວຍອດ ເພິ່ນວ່າ ຖ້າກູເປັນເພື່ອນມຶງ ກູຈະເຕະປາກມຶງ ຖ້າພູດແບບນີ້. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ ເຊັ່ນເກົ່າເຊັ່ນເຄີຍເນາະ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມາພູດເຖິງພີ່ນ້ອງ ນັ້ນກໍຄືມີຄອມເມັນໜຶ່ງເນາະ ທີ່ເຂົ້າມາຂູ່ ແລະ ເຂົ້າມາຢາກເວົ້າ ຢາກແຊະບ່າວຍອດເນາະ, ຖືວ່າຢາກຂູ່ ບໍ່ແມ່ນແຊະເນາະ, ລຸ້ນນີ້ກໍຄືຈະຂູ່ເລີຍ. ນັ້ນກໍຄືເພິ່ນເວົ້າວ່າ ທີ່ບ່າວຍອດຣີວິວເນາະ, ບ່າວຍອດກັບບ່າວຕົ້ນ ເຮັດມື້ນັ້ນນີ້ພີ່ນ້ອງ ເຫັນບໍ່ພີ່ນ້ອງ, ບ່າວຍອດກໍໄດ້ໄປເລາະຖ່າຍຖະໜົນ ຄວາມງຽບ ຄວາມສະຫງົບເນາະ ຂອງຊຸມຊົນຢູ່ໃນປະເທດໄທພີ່ນ້ອງ, ກໍຈະມີບຸກຄົນເນາະ ເຂົ້າມາແຊະເພິ່ນເນາະ. ຖ້າຫາກວ່າເພິ່ນນະເປັນໝູ່ບ່າວຍອດເນາະ ເພິ່ນນີ້ຈະຕ່ອຍ ຫຼືວ່າຈະທຳລາຍບ່າວຍອດຫັ້ນນະພີ່ນ້ອງ. ເພິ່ນຖືວ່າເຂົ້າມາຄຸກຄາມນະ ຄັນເວົ້າແລ້ວກໍໄດ້. ເຊິ່ງວ່າບ່າວຍອດໄດ້ເຫັນນະ ຖາມວ່າບ່າວຍອດຄຽດບໍ່ ບ່າວຍອດຊັງບໍ່? ແນ່ນອນວ່າແຄ່ບ່າວຍອດຢາກນຳຄອມເມັນນີ້ເນາະ ຂຶ້ນມາພູດເຖິງ ນັ້ນກໍຄືເລື່ອງນິໄສເນາະ. ຄືວ່າເປັນຫຍັງຄືຄົນລາວນີ້ຈະມັກຄອມເມັນແບບນີ້ ຫຼືວ່າມັກແຊະ ມັກບໍ່ພໍໃຈເນາະ ເວລາເຮົາຣີວິວຖະໜົນຢູ່ໃນປະເທດໄທນະ. ເພາະວ່າໜຶ່ງ ອາດຈະເລື່ອງການສຶກສາເນາະ ພີ່ນ້ອງເນາະ, ຄືຄົນລາວນີ້ ຄົນຕາມຊົນນະບົດນີ້ ຍັງບໍ່ໄດ້ເຂົ້າໂຮງຮຽນພີ່ນ້ອງ ຍັງບໍ່ໄດ້ເຂົ້າໂຮງຮຽນ. ບາງທີນັກທ່ອງທ່ຽວທີ່ເພິ່ນໄປໂປຣໂມດເນາະ ປະເທດໄທ ເວລາສິ່ງທີ່ບໍ່ດີເນາະ ບາງເທື່ອເພິ່ນກະເຫັນເພິ່ນຖ່າຍໄວ້ ກະຍັງມາຂົ່ມຂູ່ນະພີ່ນ້ອງເນາະ. ອັນນີ້ບ່າວຍອດເອງເປັນຄົນລາວນະ ເພິ່ນວ່າຂົ່ມຂູ່ບ່າວຍອດວ່າ ໂອ້ ຖ້າຫາກວ່າຢູ່ໃກ້ກັນ ຫຼືວ່າເປັນເພື່ອນກັນນີ້ ຊິເຕະປາກບ່າວຍອດ. ໂອ້ ບ່າວຍອດວ່າ ບ່າວຍອດໄດ້ຟັງຄຳນີ້ນະພີ່ນ້ອງເນາະ, ບ່າວຍອດໄດ້ຟັງຄຳນີ້ກໍຖືວ່າຫົດຫູ່ໃຈນະ ແບບວ່າຄົນທີ່ເປັນຄົນລາວຄືກັນເນາະ, ທັງທີ່ບ່າວຍອດກະຣີວິວເນາະ ນຳສະເໜີເພື່ອຢາກໄດ້ສິ່ງດີໆເນາະ ເຂົ້າບ້ານເຮົາເນາະ, ເຮົາຢາກໄດ້ແບບນີ້ ຫຼືວ່າຢາກໃຫ້ພີ່ໃຫ້ນ້ອງເຮົາໄດ້ເຫັນນະ, ແຕ່ວ່າມີບຸກຄົນເຫຼົ່ານີ້ພີ່ນ້ອງ ມາແຊະເນາະ ມາດູຖູກ ມາຢຽດຫຍາມ ຫຼືວ່າມາເວົ້າໃສ່ເນາະ. ມັນເປັນອີກໜຶ່ງຢ່າງທີ່ຄົນລາວນະ ຖ້າຫາກວ່າມາຢູ່ໄທ ບໍ່ຈຳເປັນຕ້ອງຣີວິວນະພີ່ນ້ອງ ກໍຈະໂດນດ້ອຍຄ່າຢູ່ແລ້ວ, ແຕ່ນີ້ຄືຂູ່ຈະທຳລາຍເນາະ ຂູ່ຈະແບບວ່າດ້ວຍສານເຕ້ຍເລີຍເນາະພີ່ນ້ອງເນາະ. ຄືປົກກະຕິກະມາທຳງານໄທກະໂດນວ່າ ຫາວ່າເປັນຂີ້ຂ້າຢູ່ແລ້ວ ຫາວ່າເປັນຂ້ອຍຢູ່ແລ້ວເນາະ, ແຕ່ພໍທີນີ້ເນາະ ບ່າວຍອດກັບບ່າວຕົ້ນກະເປັນຄົນທີ່ທຳຄລິບເນາະ ຣີວິວເນາະ ຫຼືວ່ານຳສະເໜີກ່ຽວກັບຄວາມເປັນໄທ ເລື່ອງມາລະຍາດຂອງຄົນໄທ ການສຶກສາໄທ ຖະໜົນຫົນທາງໃນປະເທດໄທ. ເພິ່ນຍິ່ງບໍ່ພໍໃຈອີກໄປອີກເດ້ພີ່ນ້ອງເດ້ ເພິ່ນຍິ່ງບໍ່ພໍໃຈໄປອີກເນາະ. ແຕ່ຖາມວ່າບ່າວຍອດຄິດແນວໃດກັບບຸກຄົນ? ຄິດແຄ່ວ່າຂະຫຍະເນາະ ຂະຫຍະສັງຄົມແຄ່ນັ້ນເອງ ທີ່ບໍ່ໄດ້ຮູ້ເນາະ ເບື້ອງເລິກເບື້ອງຫຼັງ ຫຼືວ່າບໍ່ໄດ້ຮູ້ກາລະເທສະ ມາຄອມເມັນເນາະ ຄອມເມັນໃນສາທາລະນະເນາະ. ທຸກຄົນກໍຈະໄດ້ເຫັນຕົວຕົນຂອງເຈົ້າເດ້ເນາະ, ທຸກຄົນກໍຈະໄດ້ເຫັນພຶດຕິກຳຂອງເຈົ້າເດ້ ທີ່ເຈົ້າມາຄອມເມັນ. ນັ້ນຄືບົ່ງບອກເລື່ອງການສຶກສາເນາະ ເນາະ, ບົ່ງບອກເລື່ອງການສຶກສາວ່າເຈົ້າໄດ້ຮຽນບໍ່ ຫຼືອາດຈະບໍ່ໄດ້ເຂົ້າໂຮງຮຽນເລີຍ. ນີ້ກໍເປັນອີກບັນຫາໜຶ່ງທີ່ທຳໃຫ້ຄວາມອົບອຸ່ນ ຫຼືທຳໃຫ້ຈິດໃຈເຈົ້ານັ້ນບໍ່ສະຫງົບ. ຖ້າຫາກວ່າເຈົ້າເຂົ້າມາເຫັນໃນຄລິບນີ້ເນາະ ເຈົ້າຄອມເມັນເນາະ ບ່າວຍອດກໍເອົາເຈົ້າຂຶ້ນມາໂຊເນາະ, ເອົາເຈົ້າຂຶ້ນມາໂຊເພື່ອໃຫ້ທຸກຄົນໄດ້ເຫັນວ່າ ນີ້ເດ້ເນາະ ແອັກເຄົາ ຫຼືວ່າສິ່ງທີ່ໜຸ່ມລາວຜູ້ນີ້ໄດ້ມາຄອມເມັນໃນຊ່ອງບ່າວຍອດເນາະ. ຄືຂຽນລາວກໍຍັງຂຽນບໍ່ຖືກຊ້ຳ, ບ່າວຍອດຄິດວ່າອາດຈະບໍ່ໄດ້ເຂົ້າໂຮງຮຽນດ້ວຍຊ້ຳໄປເນາະ, ຂຽນລາວກໍຍັງຂຽນບໍ່ຖືກດ້ວຍຊ້ຳ. ຄືຈັ່ງບ່າວຍອດໄດ້ເບິ່ງເນາະ, ບ່າວຍອດໄດ້ເຫັນ, ບ່າວຍອດໄດ້ສຳຜັດ, ບ່າວຍອດນຳມາເລົ່າພີ່ນ້ອງ, ບ່າວຍອດນຳມາສະເໜີ ເປັນອີກໜຶ່ງຢ່າງທີ່ຄົນລາວເຮົາເນາະ ເຫັນຈົນແບບວ່າຊິນຕາແລ້ວພີ່ນ້ອງ, ເຫັນຈົນຊິນຕາແລ້ວ, ເຫັນຈົນເບື່ອ, ໄດ້ຟັງຈົນເບື່ອເນາະ ກັບຄຳທີ່ເຮົາມາຢູ່ປະເທດໄທແລ້ວ ກໍອາດຈະໂດນແຊະ ໂດນບູລີ ນັ້ນນູ່ນນີ້ເນາະ, ຍິ່ງວ່າມາທຳຄອນເທັນເນາະ ກ່ຽວກັບປະເທດໄທກໍຍິ່ງຈະບໍ່ມັກອີກເນາະ. ອັນນີ້ກໍຈະເປັນບຸກຄົນເນາະ ຫຼືວ່າເປັນກຸ່ມຄົນສ່ວນໜ້ອຍເດ້ພີ່ນ້ອງ, ຈະບໍ່ແມ່ນບຸກຄົນສ່ວນໃຫຍ່ເນາະ. ໃນມື້ນັ້ນກໍບ່າວຍອດກັບບ່າວຕົ້ນກໍພາກັນຍ່າງຖ່າຍຄລິບຕາມປົກກະຕິເນາະ, ຄືເລີກງານແລ້ວກໍບາງ ບາງມື້ເນາະ ຖ້າຫາກວ່າມີໂອກາດ ຫຼືວ່າບ່າວຍອດອາດຈະບໍ່ໄດ້ເມື່ອຍເນາະ ບ່າວຍອດກະຈະໄປຫາບ່າວຕົ້ນເນາະ ຫຼືວ່າໄປທຳຄລິບກັນ. ແຕ່ວ່າບ່າວຍອດ ຊ່ວງນີ້ບ່າວຍອດກະຍ້າຍຈາກງານຢູ່ພຸ້ນເນາະ ມາງານຢູ່ພີ້ ກະຄືຢູ່ປະທຸມ ກະໄກກັນພໍສົມຄວນ ກະ 4-5 ມື້ ຫຼື 3-4 ມື້ ກະຈະໄປເຈີກັນເທື່ອໜຶ່ງພີ່ນ້ອງ. ບາງເທື່ອກະອາດຈະເຫັນຄລິບຄູ່ມື້ຄູ່ມື້ ແຕ່ວ່າຖ່າຍໄວ້ເດ້ພີ່ນ້ອງເນາະ. ບາງເທື່ອເຮົາບໍ່ໄດ້ລົງໃນວັນດຽວພີ່ນ້ອງ ເພາະວ່າຫຼາຍຄລິບເນາະ ເຮົາໄປແລ້ວກະ ເພາະສະນັ້ນຄື ຣີວິວເນາະ ຫຼືວ່າຄວາມສວຍງາມຂອງປະເທດໄທເນາະ ໂດນແຊະເປັນເລື່ອງທຳມະດາເນາະ. ແຕ່ວ່ານີ້ແຊະຫາວ່າຂີ້ຂ້າແດ່ ຫາວ່ານູ້ນນັ້ນນີ້ແດ່ ບ່າວຍອດກະຮັບໄດ້ນະ. ອັນນີ້ແຊະວ່າຢາກຕີ ຢາກເຕະປາກບ່າວຍອດແບບຊີ້ນະ. ບ່າວຍອດກະເປັນຕາໜ່າຍເນາະ ບ່າວຍອດເຫັນແລ້ວ ບ່າວຍອດກະວ່າ ໂອ້ ຄືເປັນຕາຊັງແທ້ໝໍນີ້ເນາະ ເປັນຕາຊັງແທ້ ຄືແບບວ່າມາເວົ້າໃນລັກສະນະແບບນີ້ເນາະ ທັງທີ່ກະບໍ່ໄດ້ຮູ້ຈັກກັນເນາະ. ຖ້າຫາກບໍ່ມັກກະເລື່ອນຜ່ານເນາະ. ອັນນີ້ຄອມເມັນນະ ເພິ່ນເຫັນແລ້ວເພິ່ນຈະຄອມເມັນຕະຫຼອດເນາະ ເພິ່ນຈະຄອມເມັນຕະຫຼອດ. ຄືບາງເທື່ອກະຫາວ່າເຮົາບໍ່ມີເງິນຊື້ລົດແດ່ເນາະ ມາຫາວ່າຈັ່ງຊັ້ນຈັ່ງຊີ້ແດ່ເນາະ. ຫຼາຍຮູບແບບທີ່ເພິ່ນເຂົ້າມາເນາະ ຖືກວ່າຫຼາຍຮູບແບບທີ່ບ່າວຍອດໄດ້ເຫັນນະ. ອັນນີ້ກະເປັນສ່ວນໜຶ່ງເນາະ. ມື້ນັ້ນກະບ່າວຍອດກັບບ່າວຕົ້ນກະພາກັນເລາະເນາະ ພາກັນທົວ ຖືວ່າຍ່າງເລາະຈົນວ່າເມື່ອຍເນາະ. ມື້ນັ້ນກະໄດ້ ກະຖືວ່າກະມີຄວາມສຸກນະ ທີ່ໄດ້ໄປພໍ້ກັນເນາະ ເພາະວ່າເຮົາກະທຳຄອນເທັນດ້ວຍກັນ ເຖິງວ່າອາດຈະບໍ່ໄດ້ໃຫຍ່ມາດ້ວຍກັນເນາະ ແຕ່ວ່າເຮົາກະໄດ້ມາເຈີກັນຢູ່ໃນປະເທດໄທເນາະ. ຂອບຄຸນປະເທດໄທທີ່ໃຫ້ບ່າວຍອດໄດ້ມີໂອກາດເນາະ ໄດ້ເຈີເພື່ອນທີ່ດີໆ ຄືບ່າວຕົ້ນ ບ່າວແຈັບເນາະ ແລ້ວກະຫຼາຍໆຄົນທີ່ອາດຈະບໍ່ໄດ້ເອີ່ຍຊື່ມາເນາະ. ອັນນີ້ກະຂອບຄຸນໝູ່ເບິດສູ່ຜູ້ສູ່ຄົນເນາະ. ແຕ່ວ່າເລື່ອງລາວທີ່ບ່າວຍອດປະທັບໃຈເນາະ ນັ້ນກະຄືທາງບ່າວຕົ້ນເນາະ ເພິ່ນຈະຄອຍຊັບພອດ ແລ້ວກະຄອຍໃຫ້ກຳລັງໃຈບ່າວຍອດຕະຫຼອດນະ. ກະຖືວ່າຖ້າຫາກວ່າຄືມີເລື່ອງເຫດການແບບນີ້ ບ່າວຍອດກະຢາກອອກມາປົກປ້ອງເພື່ອນເນາະ ຫຼືວ່າອອກມາເວົ້າ ເພາະວ່າເຮົາກະບໍ່ຢາກໃຫ້ແບບວ່າ ອອກຊ່ອງເຮົາແລ້ວມີຄົນມາດ່ານະພີ່ນ້ອງ ມາດ່າເຮົາກະຈະເປີດເຜີຍເລີຍເນາະ. ຖ້າຫາກບ່າວຍອດຄິດວ່າຜູ້ນີ້ກະຄົງຈະບໍ່ໄດ້ຄ່ອຍ ບໍ່ກ້າອອກມາດ່າແລ້ວແຫຼະເນາະ. ສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.